ຂີ້ເຫັດອົມເລີຍ. ສາມໂຕບາດນີ້ກໍໄດ້. ເຮົາກໍສະບາຍດີທຸກຄົນ ເຊິ່ງມື້ນີ້ເຮົາກໍຂຶ້ນມາພູຄືເກົ່າທຸກຄົນເນາະ ມາຫາກິນຫາຢູ່ທຸກຄົນເດີ ຫາກິນຫາຢູ່ຄືເກົ່າຕາມເຄີຍທຸກຄົນເດີ. ມື້ນີ້ກໍຂຶ້ນມາສອງຄົນທຸກຄົນເດີ ຝົນກໍຕົກລັດທາງ ມາຫຼົບຢູ່ຖ້ຳຕອນນີ້ກໍໄດ້ ປະມານທຸ່ມກວ່າໆ ທຸກຄົນ ຕອນນີ້ກໍໄດ້ ດຽວກິນພໍກາແຟກ່ອນຂຶ້ນໄປ ຫາກິນຫາຢູ່ຕາມພາສາຊາວບ້ານເກົ່າທຸກຄົນເດີ. ຝົນຕົກເລີ່ມຫຼົບຝົນຄ່ຳແລ້ວຕອນນີ້ນະ ດຽວກິນກາແຟຂຶ້ນໄປ ອາດຈະມາແລ້ວບໍ່ທຸກຄົນເອີຍ ລອງເບິ່ງ. ນີ້ເດ້ ຝົນຕົກຈາດໆ ທຸກຄົນເອີຍ ໃຄແຕ່ວ່າມັນຕົກເທົ່າແລງນະ ຖ້າຊ່ວງດຶກມັນຊິເຊົາກໍຄືຊິດີທຸກຄົນເອີຍ. ໃຄແຕ່ວ່າມາຢູ່ຖ້ຳນະຕອນນີ້ນະ ຫຼົບຝົນຢູ່ຖ້ຳ ຟ້າກໍດັງຮັ່ງໆ ທຸກຄົນເອີຍ. ຕັ້ງໄຟຜິງຈັກຄາວໜຶ່ງ ກໍຊາມຝົນເຊົານະ ກິນກາແຟກ່ອນ ຈັ່ງໄປຕໍ່. ຝົນຕົກເລີຍ ເຫັນຕອນນີ້ທະຫານຢູ່. ຝົນຕົກ ຝົນເມືອງ. ແປກ່ອນທຸກຄົນເດີ. ວ່າແຕ່ຝົນຕົກ ອຶ້ງເອາະເລີຍທຸກຄົນ ມັນເຮົາມາຊົນຖ້ຳ ຕອນນີ້ກໍມາຫຼົບຢູ່ຖ້ຳທຸກຄົນເດີ. ຝົນຍັງທັນໄດ້ເຊົາຢູ່ນະ ປະມານທຸ່ມກວ່າໆ ຕອນນີ້ກໍໄດ້ ໜ້າຈະມີເວລາຢູ່ທຸກຄົນເດີ. ຝົນເຊົາຕົກກ່ອນ ໄປກິນກາແຟຈັກຄາວໜຶ່ງ ແລ້ວຈັ່ງໄປ. ຝົນກໍເລີ່ມ ມັນຄ່ອຍໆ ແດ່ລະ ຝົນກໍໄດ້. ຍັງດີທີ່ເຮົາມີຖ້ຳນະ ຊັ້ນ ໂອ້ຍ ເປະໜາວເລີຍມື້ນີ້ ເຜີໆ ນີ້ບໍ່ໄດ້ໄປຫາກິນຊ້ຳນະ ເຜີໆ ນີ້. ຕອນນີ້ຝົນກໍເຊົາຕົກທຸກຄົນເອີຍ ໄດ້ເວລາອອກເດີນທາງແລ້ວບາດນີ້ນະ ໄປ ລຸຍ. ໂອ້ຍ ຍາມນີ້ມາເຈີນາຍພານເອີຍ ເຂົ້າມາແລ້ວນີ້. ໂອ້ ທຸກ ທຸກໃຫຍ່ນີ້ ຂີ້ເຫັດອົມເລີຍ. ໂອ້ ນາຍພານເຂົ້າມາສອງຄົນນະ ເຂົ້າມາກໍໄດ້ມາສະໝັກກັນສອງຄົນເນາະ. ເອົາ ໄປ ຊອກມາ ຊອກມາ. ລອງເບິ່ງເລິກໆ ປານໃດລະ. ບໍ່ໄດ້ເປັນຖ້ຳເຂົ້າໃນແຕ່ວ່າ ໂອ້ ກົບທຸກຄົນເອີຍ. ລອງມາຄືນ ໄດ້ແຕ່ກົບກັບຫອຍທຸກຄົນເອີຍ ຫາກິນມື້ນີ້. ໂອ້ ເປັນຝົນຕົກນີ້ບໍ່ວະ ຝົນຕົກລັດເຊົ້າລັດແລງ ລັດແລງບໍ່ ຈະບໍ່ພໍຫຍັງເລີຍ. ເຕັມບໍ່? ໂອ້ ຍັງກະທົງຢູ່ໂລດແຫຼະ. ພີນົກນີ້ໄດ໋ ແມ່ນບໍ່? ພີເດ້ແຕ່ເກົ່າວ່າ. ມາບັກກວາງບັກໄກ່ ກຳລັງພໍ້ນົກນ້ອຍໂຕໜຶ່ງທຸກຄົນເອີຍ. ໂພດແຫຼະຄ່ຳຄືນນີ້ ຫາກິນນີ້. ເອົາ ໄປຕໍ່ ຍັງມີເວລາຢູ່. ໂອ້ຍ ບໍ່ໝານຫຍັງກະຫອຍກະເກັບເອົາທຸກຄົນບາດນີ້. ນ້ອງຊິບໍ່ໄດ້ແນວກິນເນາະ ເກັບຫອຍກ່ອນທຸກຄົນເອີຍ. ເກັບເອົາຫອຍຫອມກ່ອນທຸກຄົນເອີຍ. ບໍ່ໄດ້ຫຍັງເລີຍເດ້ ຫອຍຫອມບາດນີ້. ຝົນຕົກຫອຍໄຕ່ທຸກຄົນເອີຍ ເກັບຫອຍເຫຼືອພໍໄດ້ມາຕົ້ມມື້ເຊົ້າ. ກົບໂຕບັກໃຫຍ່ທຸກຄົນເອີຍ ສອງໂຕເລີຍ. ໄດ້ມາຕົ້ມສົ້ມມື້ເຊົ້າທຸກຄົນເອີຍ. ຫາເນື້ອປະມານແລ້ວກະຈັບກົບຈັບຂຽດທຸກຄົນເອີຍ ເກັບຫອຍໄປນຳນະ ຫອຍຫອມແລ້ວກະຫອຍເຫຼືອ ພໍໄດ້ກິນມື້ເຊົ້າທຸກຄົນເອີຍ. ໄປຕໍ່ໆ ບາດນີ້ ດຽວຈັກໜ້ອຍໄປກິນເຂົ້າທຸກຄົນ ຫິວເຂົ້າແລ້ວ. ດັງໄຟກິນເຂົ້າແລ້ວຈັ່ງໄປຕໍ່ທຸກຄົນເອີຍ ຕອນຫິວເຂົ້າແລ້ວ. ຫາກິນຫາຢູ່ມື້ນີ້ກະຍັງບໍ່ໝານຫຍັງເລີຍທຸກຄົນເອີຍ. ໄດ້ແຕ່ກົບກັບຫອຍແຫຼະ ກັບນົກນ້ອຍໂຕໜຶ່ງ ພໍໄດ້ປີ້ງກິນຕອນທ່ຽງຄືນທຸກຄົນເອີຍ. ມີແຕ່ມາພົບຊາວບ້ານສອງຄົນ ເຂົາກໍໄດ້ແຕ້ມໜຶ່ງນະ. ເອົາມາເຂົາກໍມາເລີຍນະເຂົານະ. ແຕ່ເຮົາເອົາມາສັກພັກໃຫຍ່ໜຶ່ງແລ້ວແຫຼະ ຍັງບໍ່ພົບບໍ່ພໍ້ຫຍັງເລີຍມື້ນີ້. ນີ້ເປັນຍ້ອນຝົນຕົກບໍ່ເນາະ ຝົນຕົກນັດແລງບໍ່? ເອົ້າ ບໍ່ເປັນຫຍັງທຸກຄົນ ຍັງມີເວລາຢູ່ ກິນເຂົ້າແລ້ວເຮົາກໍຊິໄປຕໍ່ບາດນີ້. ຍາມຝົນຟືນກໍເປະທຸກຄົນເອີຍ ດັງໄຟກໍຍາກແດ່ຈັກໜ້ອຍ ດັງໄຟກໍໄດ້ ເພື່ອມັນຊິຕິດພໍແຫ້ງ. ຕ້ອງໃຊ້ໄມ້ແບບນີ້ຈຶ່ງດັງໄຟໄດ້ນີ້ ໄມ້ໂຈດນີ້. ຖ້າໄມ້ອື່ນນີ້ແລ້ວເລີຍ ໄມ້ອື່ນນີ້. ອັນຕະລາຍທຸກຄົນເອີຍ ງູຂຽວຫາງແຮມນີ້ອັນຕະລາຍ. ຕອນນີ້ມາເຈີໜູຫວາຍ ຍິງໜູຫວາຍທຸກຄົນເອີຍ. ນີ້ ເອີ ມາແຕ່ກົບເລີຍທຸກຄົນເອີຍ. ກົບໃຫຍ່ນີ້ເນາະ ກົບເອົາແລ້ວທຸກຄົນເອີຍ ມື້ນີ້ນະ ຫາຫຍັງບໍ່ໄດ້ເລີຍເດ້ ເອົາກົບໄປຕົ້ມເທົ່ານັ້ນແຫຼະ ປະມານຫຍັງທຸກຄົນເອີຍ. ແຕ່ກົບກັບຫອຍກັບໜູນີ້ແຫຼະ ມື້ນີ້ກໍໄດ້. ນີ້ກໍຝົນຊິຕົກມາໃໝ່ແລ້ວທຸກຄົນນີ້ ຕົກລັດເສົາບໍ່ຈັກແຫຼະ. ໂອ້ ນີ້ເດ້ ກົບນີ້ ໂອ້ ສອງໂຕແຫຼະເນາະ ພໍໄດ້ແລ້ວເຊົ້າອີກແລ້ວທຸກຄົນເອີຍ. ມີແຕ່ກົບກັບຫອຍນີ້ກໍເນາະ. ພໍສິບແລ້ວບໍ່ຈັກ. ຫົກໂຕ. ແປດ ນ້ຳຂ້ອຍກໍມີເດ້ ນ້ຳຂ້ອຍກໍໄດ້. ໂອ້ ເລື່ອງກົບນີ້ ສາມໂຕບາດນີ້ກໍໄດ້ ກົບຢ່າງດຽວທຸກຄົນເອີຍ ມື້ນີ້ມາແຕ່ກົບນີ້ລະເຮົາ. ເອົາ ກົບເອົາແລ້ວວະ. ເອົາລະ ເອົາໃຫ້ດົງ ລໍດົງເນາະ ຍັງອັນນ້ຳດົງເນາະ. ຕອນນີ້ເຮົາກໍມາຮອດຈຸດທີ່ເຮົາຫຼົບຝົນຫວ່າງຕອນແລງນະທຸກຄົນ. ດຽວເຮົາຊິພັກຜ່ອນນອນຢູ່ນີ້ນະ ດຽວມື້ເຊົ້າບາງທີເຮົາອາດຈະດັກກະຮອກກິນມາໃຫ້ຊ່ວງເຊົ້ານະທຸກຄົນເອີຍ. ຖ້າມັນຊິເຮົາ ບໍ່ເຮົາທຸກຄົນເອີຍ ບາງທີຢ້ານຝົນຕົກລັດເຊົ້ານະ ລອງເບິ່ງທຸກຄົນເອີຍ. ຕອນນີ້ກໍເຊົ້າທຸກຄົນເອີຍ ດຽວເຮົາຊິເອົາໄປນັ່ງເຝົ້າກົກໝາກໄຮນະບາດນີ້ ນັ່ງດັກກະຮອກທຸກຄົນເອີຍ. ມັນຊິເຮົາມາແລ້ວບໍ່ນະ ລອງເບິ່ງທຸກຄົນເອີຍ. ແນມເຫັນທະເລໝອກທຸກຄົນເອີຍ ພຸ້ນ ພາກພູ ໂຊນທາງພຸ້ນນະ ໝອກຄວັນຍາມເຊົ້າງາມທຸກຄົນເອີຍ ອາກາດເຢັນໆ. ໂອ້. ດັກກະຮອກກໍບໍ່ເຂົ້າທຸກຄົນເອີຍ ໄດ້ຍິນສຽງມັນຮ້ອງປອດໆໆຢູ່ລຸ່ມພຸ້ນ. ມັນໜ້າຈະຕື່ນສຽງບັງອັນເຂົາຈູດພຸຢູ່ລຸ່ມນະ ຢູ່ຖຽງນາທຸກຄົນເອີຍ ເດັກນ້ອຍຈູດພຸຢູ່ຖຽງນາ ມັນເລີຍບໍ່ເຫົ່ານະ ກະຮອກກໍໄດ້. ໄດ້ຍິນສຽງໄກ່ກະຕາກກະຕາກຢູ່ລຸ່ມພຸ້ນ ໄກ່ກະຕາກກະຕາກ ໄກ່ຂັນເລີຍນະ. ໂອ້ຍ ມັນຄືຖຽງໄຮ່ຖຽງນາໂພດທຸກຄົນເອີຍ ມັນກໍເລີຍບໍ່ເຫົ່າມາ ມັນຕື່ນສຽງເດັກນ້ອຍຈູດພຸຢູ່ລຸ່ມ. ໄກ່ມັນກະຕາກ ສຽງໄກ່ກະຕາກທຸກຄົນ ມັນໜ້າຈະຕື່ນສັດນະ. ໂອ້ ໄກ່ນອນແຖວພັກພູຫຼາຍທຸກຄົນ ໄກ່ນອນ ໄກ່ປ່ານອນແຖວພັກພູນີ້ຫຼາຍໂຕອີ່ຫຼີ. ນີ້ເດ້ ແນວເຮົາມາກິນໝາກໄຮທຸກຄົນເອີຍ ກັບນົກໂຕໜຶ່ງ ມື້ເຊົ້ານີ້. ໂອ້ ສະຫຼຸບຜົນງານການຫາກິນຂອງເຮົາໃນຄ່ຳຄືນນີ້ກໍໄດ້ສ່ຳນີ້ທຸກຄົນເອີຍ ພໍແຕ່ແລ້ວເຊົ້ານະ. ນີ້ກໍກົບປະມານ 10 ປາຍກັບຫອຍແດ່ ແລ້ວກໍໜູ ແລ້ວກໍນົກນະ. ເອົາ ທຸກຄົນເອີຍ ສຳລັບຄລິບນີ້ເຮົາກໍຊິຂໍຈົບຄລິບໄວ້ຢູ່ນີ້ເລີຍນະ. ດຽວເອົາໄວ້ເຈີກັນຄລິບໜ້າທຸກຄົນເອີຍ ດຽວໄປແກ້ມືໃໝ່.